ນັ່ງລົດຕູ້ຈາກຫຼວງພະບາງໄປຫຼິ້ນເມືອງງອຍ. ພາບບັນຍາກາດແຄມທາງ. ໃຊ້ເວລາປະມານ 4 ຊົ່ວໂມງ ຈາກຫຼວງພະບາງໄປຫາໜອງຂຽວ. ໃນທີ່ສຸດກໍມາຮອດສະຖານີເນາະ. ອັນນີ້ຈະເປັນພາບບັນຍາກາດພາຍໃນບ້ານ ຊື່ວ່າບ້ານໜອງຂຽວ. ອາກາດບອກເລີຍວ່າເຢັນເນາະ ກະເປັນເມືອງທີ່ວ່າສະຫງົບ ແລ້ວກະມິດ. ກະອັນນີ້ກໍຄືໂຮງແຮມທີ່ເຮົາຈະພັກເນາະ ຄືນໜຶ່ງ 500 ບາດ ເປັນເງິນລາວ 300,000 ກີບ. ພາຍໃນຫ້ອງນ້ຳກໍຊິມີນ້ຳອຸ່ນ ນ້ຳຮ້ອນ. ບັນຍາກາດພາຍໃນຖືວ່າໂອເຄຢູ່ ສະອາດ. ແລ້ວກະໜ້າໂຮງແຮມມັນຈະມີວິວປະມານນີ້ເນາະ. ສຸດຍອດເລີຍ. ດຽວຊິພາທຸກຄົນຂຶ້ນໄປຊົມບັນຍາກາດ ຈຸດຊົມວິວຜາສົມນາງເນາະ. ອັນນີ້ເປັນພາບບັນຍາກາດ ບອກເລີຍວ່າ ຕອນນີ້ເຮົາກໍຊິມາຮອດຈຸດຊົມວິວນີ້ ບ່ອນທີ່ເຂົາເຈົ້າມັກຖ່າຍຮູບເນາະ. ຂຶ້ນມາໃຊ້ເວລາປະມານ 20 ຫາ 30 ນາທີເນາະ ຈຶ່ງຊິມາຮອດຈຸດນີ້ເນາະ. ສາມາດເຫັນມຸມ 30 ອົງສາ ຫຼືວ່າ 90 ອົງສາ. ອາກາດດີ ວິວສວຍເນາະ ອາກາດໜາວໆ. ເຮົາໄປຕອນນີ້ກໍປະມານ 5 ໂມງແລງ ແຕ່ບໍ່ເຫັນແດດເນາະມື້ນີ້ເນາະ. ຜູ້ໃດເຂົ້າມາເບິ່ງແລ້ວ ຝາກກົດໄລກົດແຊໃຫ້ແດ່ເດີ.